ເບິ່ງການເຕີບໂຕຂອງແຖວນີ້ ເບິ່ງຕຶກນີ້ເກີດຂຶ້ນປານດອກເຫັດເລີຍ. ນີ້ເຂົ້າໄປແຖວໃນພຸ້ນ ເຫັນບໍ່? ສະບາຍດີທຸກຄົນ, ນີ້ຄືບັນຍາກາດຕາມຖະໜົນຫົນທາງໃນນະຄອນຫຼວງວຽງຈັນເນາະ. ຄລິບວິດີໂອນີ້ ປະດັບດິນຈະພາທ່ານຜູ້ຊົມຂັບລົດຈັກເລາະໄປຕາມຖະໜົນສຸພານຸວົງເນາະ, ໄປຖະໜົນສຸພານຸວົງ ໄປທາງສະໜາມບິນ ແລ້ວດຽວເຮົາຈະໂຄ້ງໄປທີ່ທາງຊັງຈຽງ ພາທຸກຄົນເບິ່ງບັນຍາກາດການປ່ຽນແປງປ່ຽນໄປຂອງນະຄອນຫຼວງວຽງຈັນ ແລ້ວກໍການສັນຈອນນະຄອນຫຼວງວຽງຈັນໃນຊ່ວງຕອນປະມານຈັກ 11 ໂມງໃນຕອນນີ້ນະ, 11 ໂມງຕອນສວຍໃນຕອນນີ້. ດຽວລອງເບິ່ງນຳກັນທຸກຄົນ ບັນຍາກາດຈະເປັນຈັ່ງໃດ. 10 ໂມງເຄິ່ງ 11 ໂມງນີ້ແຫຼະຕອນນີ້. ດຽວລອງເບິ່ງນຳກັນເດີ ວ່ານະຄອນຫຼວງວຽງຈັນເຮົາມີການປ່ຽນແປງປ່ຽນໄປໄປເປັນແນວໃດແລ້ວ ຫຼັງຈາກທີ່ວ່າເຮົາບໍ່ໄດ້ຖ່າຍຄລິບນະຄອນຫຼວງວຽງຈັນມາຫຼາຍເດືອນພໍສົມຄວນເນາະ. ແຖວນີ້ເອີ້ນວ່າສີຫອມ, ແຖວສີຫອມ ຖະໜົນສາມແສນໄພ ຈະໄປຕໍ່ໃສ່ຖະໜົນສຸພານຸວົງ. ມີຮໍລີເດອິນ ແລ້ວກໍຄາວພລາຊາ ແລ້ວກໍຕໍ່ມາເຂົາເຈົ້າກໍມີການກໍ່ສ້າງ ໜ້າຈະເປັນໂຮງແຮມຄືກັນເນາະທຸກຄົນ. ຕອນນີ້ຫັ້ນ ປະເທດລາວເຮົາມີແຮງງານມາຈາກປະເທດບັງຄະລາເທດກັບປະເທດພະມ້າບັກຫຼາຍເນາະທຸກຄົນ. ອັນນີ້ໜ້າຈະເປັນຄົນພະມ້າ ທີ່ຍ່າງອອກມາຈາກຕຶກທີ່ເຂົາເຈົ້າກຳລັງສ້າງຕຶກຢູ່ນີ້ນະ. ເຂົາເຈົ້າໄປກິນເຂົ້າກັນເນາະ ກຳລັງສ້າງຕຶກຢູ່ນີ້. ຖະໜົນສາມແສນໄພກໍຈະມາສຸດຢູ່ນີ້ເນາະ ມາສຸດຢູ່ບ່ອນຊ້າງສາມຫົວນີ້. ສ່ວນອັນນີ້ກໍຈະເປັນຖະໜົນສຸພານຸວົງ. ເປັນຖະໜົນໄປສູ່ສະໜາມບິນເນາະ. ໄປສູ່ສະໜາມບິນ ອອກໄປທາງສີໄຄ ອອກໄປທາງສີເກີດ ອອກໄປທາງເລກທີ 13 ເໜືອ ຂຶ້ນໄປທາງເໜືອ ຫຼືຈະອອກໄປທາງທິດຕາເວັນຕົກເນາະ ອອກໄປທາງຖະໜົນເລກທີ 11 ອອກໄປທາງສານະຄາມ ແລ້ວກໍອອກໄປທາງໄຊຍະບູລີໄດ້ເຊັ່ນດຽວກັນເນາະ. ທາງນີ້ຖືວ່າເປັນຖະໜົນອອກເມືອງໄປທາງທິດເໜືອເລີຍກໍວ່າໄດ້ເນາະ ຖະໜົນເສັ້ນນີ້. ເຊເວັ່ນອັນໜຶ່ງເດີ. ເຊເວັ່ນ ສະບາຍດີ. ລາຍການ 56 ເອີ 59 ພັນກີບ ເອົາແຕ່ຖົງ ບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້. ເຊເວັ່ນ ສະບາຍດີ ທາງລູກຄ້າມາ 100,000. ຜ່ອນ 41 ພັນກີບ ໃສ່ 500,000. ເອົາລະ ຫຼັງຈາກທີ່ເຮົາມາແວ່ພັກກິນນ້ຳຢູ່ທີ່ເຊເວັ່ນ ດຽວເຮົາຈະໄປຕໍ່ເນາະ. ຈະໄປຕໍ່. ທາງຂວາມືເຮົາເຂົ້າໄປນີ້ກໍຈະເຂົ້າໄປທີ່ຊາງຈຽງເນາະ ເຂົ້າໄປພື້ນທີ່ຊາງຈຽງ ໄຊນາທາວ ໃນວຽງຈັນ. ທາງໜ້າເຮົານີ້ຈະເປັນສະໜາມບິນແລ້ວນະ ແຕ່ວ່າເຮົາຈະລ້ຽວຂວານີ້ ເພື່ອເຂົ້າກັບໄປທາງຊາງຈຽງອີກເບື້ອງໜຶ່ງ. ໂອ້ ນ້ຳຖ້ວມ ຖ້ວມ ນ້ຳຖ້ວມຂັງ. ອັນນີ້ຈະເປັນຖະໜົນອາຊຽນ ເອີ້ນວ່າຖະໜົນອາຊຽນ ຖະໜົນອາຊຽນ ເອົາ ຄົນຮູ້ຈັກກັນດີ ແຖວນີ້ໄປນະ ຕັ້ງແຕ່ແຖວນີ້ໄປເອີ້ນວ່າເຕ້ສອງນະ ຄົນຈະຮູ້ຈັກກັນດີ. ຄວາມຈິງຖ້າເວົ້າເປັນພາສາອັງກິດກໍຈະ T2 ນະ ແຕ່ວ່າເມື່ອກ່ອນຝຣັ່ງປົກຄອງປະເທດເຮົາເດ້ ເຮົາກໍ ຄຳສັບຫຼາຍໆຢ່າງກໍຈະໃຊ້ເປັນພາສາຝຣັ່ງເສດ ເຕ້ກໍຄືຕົວ T ເຕ້ສອງ. ຖະໜົນຄືໂລ່ງດີຄັກແທ້. ຳລັງຈະຜ່ານແຖວຊັງຈຽງເນາະ. ມີຕຶກ ມີການກໍ່ສ້າງຕຶກເກີດຂຶ້ນຫຼາຍໆໆໆ ແຖວຊັງຈຽງນີ້ ແຖວເຂົ້າໄປແຖວໃນພຸ້ນ ກໍ່ສ້າງຕຶກມາກໍຫຼາຍ ຄົນກໍຫຼາຍ ລົດກໍຫຼາຍເນາະ. ຕອນແລງ ຕອນເຊົ້າ ຊ່ວງເວລາລົງເລັ່ງດ່ວນແດ່ ຜູ້ໃດມີທາງອື່ນເວັ້ນລະເວັ້ນເນາະ. ແຖວນີ້ລົດຫຼາຍແຮງ ລົດຕິດແຮງ ໃນອະນາຄົດແຮງຈະຕິດ ເພາະວ່າເບິ່ງການພັດທະນາທຸກຄົນ ເບິ່ງການເຕີບໂຕຂອງແຖວນີ້ ເບິ່ງຕຶກນີ້ເກີດຂຶ້ນປານດອກເຫັດເລີຍ. ນີ້ເຂົ້າໄປແຖວໃນພຸ້ນເຫັນບໍ່? ເປັນຫຼາຍຕຶກເລີຍ ເຂົ້າໄປໃນພຸ້ນ. ເສັ້ນນີ້ລະ ມັນຄ້າຍໆເປັນຖະໜົນເວັ້ນຫັ້ນນະ ມັນຈະຕັດຈາກຖະໜົນສີທອງມາທີ່ຖະໜົນອາຊຽນ ໂດຍໄລຍະທາງບໍ່ໄດ້ໄກກັນ ແລ້ວລົດຈະຫຼາຍ ຫຼາຍ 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 ຫຼາຍໝົດມື້ເລີຍເນາະ ຕັ້ງແຕ່ເຊົ້າໆຈົນຮອດເດິກໆ ລົດກໍຈະຕິດຕະຫຼອດເລີຍ ເສັ້ນນີ້ນະ ເສັ້ນນ້ອຍນີ້ນະ. ເພາະວ່າມັນຈະລັດຈາກເຕ້ສອງໄປຫາດົງນາໂຊກເນາະ ອອກໄປໄຟແດງດົງນາໂຊກຫັ້ນນະ ແຕ່ວ່າກໍຫາກຕິດພໍໄປໄດ້ຢູ່ເນາະ ບໍ່ເຖິງກັບວ່າຕິດແບບແງກຢູ່ຕະຫຼອດເວລານະ ແຕ່ວ່າຕ້ອງໃຊ້ເວລາໜ້ອຍໜຶ່ງໃນການໄປ. ປາລາລິນຂີ່ລົດຈັກບໍ່ຄ່ອຍກ້າຊິກແຊັກປານໃດເດ້ ຂະໜາດວ່າບໍ່ຄ່ອຍໄດ້ເດ້ ຍັງຊິກແຊັກໄດ້ຂະໜາດນີ້ແລ້ວ. ຊິກແຊັກ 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 ບໍ່ຄ່ອຍກ້າປານໃດ. ບໍ່ຄ່ອຍກ້າປານໃດ ແຕ່ວ່າຊິກແຊັກ. ນີ້ ເຮົາກໍມາຮອດໄຟແດງດົງນາໂຊກລະ. ບໍ່ລອດດອກນາ. ນີ້ຄືດົງນາໂຊກນະ ດົງນາໂຊກໃຕ້ກັບດົງນາໂຊກເໜືອຕິດກັນ. ໂອ້ ຄັກແທ້ ທາງລົດຖີບ ໜັກເລີຍເດ້ນີ້ ລົດແຊງອະ. ໂອ້ ຄັກແທ້. ໂອເຄເນາະທ່ານຜູ້ຊົມ ເຮົາຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ທັງໝົດນີ້ກໍຄືບັນຍາກາດການຂີ່ລົດເລາະຕາມນະຄອນຫຼວງວຽງຈັນເນາະ ໂດຍສະເພາະເສັ້ນທາງ ເສັ້ນທາງສຸພານຸວົງ ເຮົາມາທີ່ຖະໜົນອາຊຽນ ຫຼືວ່າເຕ 2 ເນາະ ອອກມາທີ່ດົງນາໂຊກເດ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ບ່າວດາວດິນບໍ່ຄ່ອຍໄດ້ລົງຄລິບຢູທູບພໍປານໃດຊ່ວງນີ້ ດຽວຈະພະຍາຍາມຖ່າຍຄລິບນະຄອນຫຼວງວຽງຈັນໃຫ້ບັນດາທ່ານໄດ້ເບິ່ງກັນອີກຕື່ມເນາະ. ກໍຢ່າລືມຕິດຕາມກັນຕໍ່ໄປ ແລ້ວກໍມາຕິດຕາມກັນທາງເຟສບຸກນຳເດີເນາະ. ສຳລັບວິດີໂອນີ້ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ສະບາຍດີ.